ສະບາຍດີທຸກຄົນ ມາເດີ ມາກິນຕຳນຳກັນເດີມື້ນີ້. ຄິດຢາກກິນຕຳຕີນເນາະທຸກຄົນ ກໍເລີຍເອົາຕີນມາຕົ້ມໄວ້ ແລ້ວກໍເລີຍມາຕຳກິນ ຕຳຄືສົ້ມຕຳນັ້ນລະ ກໍໃສ່ທຸກຢ່າງ ແຕ່ຂ້ອຍກໍໃສ່ກະຫຼ່ຳໄປນຳໜ້ອຍໜຶ່ງ ເພື່ອໃຫ້ແບບມັນມີຜັກແດ່ກຸບກິບໃສ່ນຳກັນ. ຕຳກໍບໍ່ໃສ່ຫຍັງຫຼາຍເນາະ ແລ້ວແຕ່ຄົນມັກ ແຕ່ກໍໃສ່ຕາມຄວາມມັກຫັ້ນລະ. ປາແດກສີ່ຊ້ອນສຳລັບຂ້ອຍ ແລ້ວກໍເພີ່ມນ້ຳປາອີກຊ້ອນໜຶ່ງ. ລົດຊາດທີ່ຂ້ອຍມັກກິນເນາະ ກໍຊິເປັນແບບເຜັດ ປ່ຽວ ຫວານ ແຕ່ໃຫ້ມັນນຳເຜັດແດ່ໜ້ອຍໜຶ່ງ ເພາະວ່າຢາກກິນເຜັດໆຫັ້ນນະ. ນັ່ງຟາກຢູ່ນີ້ກໍຍັງຢາກນ້ຳລາຍໄຫຼເດ້ທຸກຄົນ. ແຕ່ຕຳອັນນີ້ກໍຫຼາຍມື້ແລ້ວລະ ເປັນເພາະວ່າຄິດຢາກຫັ້ນນະ. ວັນຢຸດກໍເລີຍພາກັນຕຳສົ້ມຕຳກິນກັນ. ຖາມວ່າຕຳນະແຊບບໍ່? ກໍແຊບຢູ່ ກໍຕຳກິນເອງເນາະ ບໍ່ແຊບໃຜຊິວ່າແຊບເນາະ. ຕຳກິນຄົນດຽວເປັນຕາແຊບເດ. ຄົກກໍໜ້ອຍ ຄົກໜ້ອຍໄປ ກໍເລີຍໄດ້ຄົນເອົາ. ລົດຊາດນີ້ຈັດຈ້ານ ນ້ຳລາຍໄຫຼ. ນັ່ງເບິ່ງຢູ່ນີ້ກໍຍັງນ້ຳລາຍໄຫຼເດ້ນີ້ ຢາກຄັກ. ຕຳແລ້ວແລ້ວກໍເທໃສ່ຖາດ ແລ້ວກໍໄປຫາໝ່ອງກິນເດ້ບັດນີ້. ກໍຊິຍ່າງໄປກິນຢູ່ໃນຂ້າງໃນໂຮງງານພຸ້ນລະ ຍໍຖາດເຂົ້າໄປນະ ຍ່າງເຂົ້າໄປກິນໃນໂຮງງານ. ໄປຫາໝ່ອງນັ່ງກິນຢູ່ໃນຫ້ອງນະ ມັນຮ້ອນທຸກຄົນ ເພາະວ່າມັນຢູ່ຫຼັງໂຮງງານເນາະ ກໍເລີຍໄດ້ຍ່າງອອກມາກິນຢູ່ທາງນອກ ແບບບັນຍາກາດດີແດ່ ກໍຊິຮົກແດ່ໜ້ອຍໜຶ່ງ ໃນໂຮງງານເນາະ. ມາເດີທຸກຄົນ ມາກິນນຳກັນເດີ ແຊບຂະໜາດເລີຍ. ຢູ່ຂ້າງໆທີ່ຂ້ອຍມານັ່ງກິນນີ້ ລົມມັນພັດມານີ້ເຢັນໆ ບໍ່ຢາກເວົ້າ ຄັນແມ່ນແບບວ່າມັນໂລ່ງໜ້ອຍໜຶ່ງ ກໍຊິເອົາເສື່ອມາປູນອນ ກໍຊິໄປນອນຢູ່ເດ້. ສ່ວນໂຕນະ ຂ້ອຍເປັນຄົນມັກແຫ້ນຢູ່ແລ້ວ ຂ້ອຍກໍຊິແຫ້ນກິນ ເປັນຄົນມັກກິນຕີນໄກ່ເນາະ ກໍຊິມັກເປັນພິເສດແດ່.